ໃຫ້ພໍ່ເຖົ້າເພິ່ນ ຂໍເຫື່ອຂໍແຮງພໍ່ເຖົ້າເພິ່ນນີ້ເຮັດ ເພາະວ່າເພິ່ນກະຢາກໄດ້ເງິນໄປຊື້ລົດຈັກໃໝ່ ເພິ່ນກໍໄດ້. ຂຸມຍັງອີກສາມຂຸມພີ່ນ້ອງ ອີກສາມຂຸມ ຕ້ອງໄດ້ຂໍໃຫ້ນ້ອງມາຊ່ວຍ ມາຍົກມາຍໍຊ່ວຍ. ມິດຢາກເຈາະທາງດ້ານຫຼັງ ແຕ່ວ່າດ້ານຫຼັງນີ້ລົດເຂົ້າບໍ່ໄດ້ແລ້ວ ເພາະວ່າຄາສວນມັນເຂົາ. ມື້ກີ້ນີ້ກໍພາກັນເຂົ້າໄປເອົາຕູ້ເຢັນເນາະ ໄປເອົາຕູ້ເຢັນຢູ່ທາງໃນພຸ້ນແຫຼະ. ຕູ້ເຢັນກໍຄືຕູ້ເຢັນທີ່ບ່າວຕຸກຊື້ເຂົ້າໄປໃຫ້ສາມສາວ ມີ FC ຊື້ເຂົ້າໄປຫັ້ນແຫຼະ. ເພາະວ່າທີມງານນີ້ຕ້ອງໄດ້ຊື້ເຂົ້າສານອາຫານແຫ້ງ ແລ້ວກໍເປັນໝີ່ປາກະປ໋ອງນີ້ເຮົາໄວ້ນອກກໍໄດ້ ແຕ່ຊີ້ນນີ້ເນາະ ຜັກເນາະ ໝີ່ສີ່ຊໍນີ້ຕ້ອງໄດ້ໄວ້ໃນຕູ້ເຢັນ. ເຮົາເລີຍເອົາຕູ້ເຢັນມາໃຊ້ງານສາກ່ອນເນາະ ຊຳຊາໃຫ້ມັນແລ້ວເນາະ ຊຳຊາໃຫ້ສຳເລັດເນາະ ປະມານເດືອນກວ່າໆນີ້ແຫຼະ. ນີ້ທີມງານເຮົາກໍຖືວ່າ ອັນນີ້ກໍເມື່ອຍແລ້ວເດ້ນີ້ ສ່ຽວນີ້ ແອງນີ້ກໍເມື່ອຍແລ້ວ ແອງ ເອົາເປັນຕຳຫຼວດແລ້ວວ່າແອງນີ້ ຕຳຫຼວດ ໂອ້ ຕຳຫຼວດພັກງານມາເຮັດວຽກນີ້ ຫົວໃຈ ກໍຂໍອະນຸຍາດຂໍອະໄພເນາະ ນີ້ມັນໝວກພໍ່ເຖົ້າ ພໍ່ເຖົ້າເພິ່ນເອົາໃຫ້ພຸ້ນ ໝວກພໍ່ເຖົ້າ ພໍ່ເຖົ້າເພິ່ນເອົາໃສ່ຊື່ ພໍ່ເຖົ້າເລີຍ ນີ້ກໍຊິປະມານນີ້ພີ່ນ້ອງເອີຍເນາະ. ດຽວຈະພາໄປເບິ່ງນີ້ ມື້ນີ້ນີ້ແມ່ນແຜນການເຮົານີ້ກໍຄືຈະຂຸດ ແລ້ວກໍຈະເທ. ມື້ອື່ນນີ້ຫຼັງຈາກມັນແຫ້ງເສັດສິ້ນ ເຮົາກໍຈະຍໍເສົານີ້ຕັ້ງຂຶ້ນເລີຍ. ນີ້ຄືແຜນການຂອງເຮົາໃນການສ້າງບ້ານ ຫຼືວ່າປຸກເຮືອນ. ຖືວ່າບລັອກນີ້ກໍມາແລ້ວ 1000 ກວ່າເນາະ ປະມານ 1000 ກວ່າກ້ອນມາແລ້ວ ເຊິ່ງວ່າເຮົາສັ່ງນີ້ 2000 ແລ້ວກໍນີ້ປູນເອົາມາແລ້ວສອງໂຕນ ນີ້ອີກສອງໂຕນ ປູນແດງສອງໂຕນ ປູນຂຽວສອງໂຕນ. ຖືວ່າເຮົາສັ່ງມາ ຖ້າບໍ່ພໍກໍສັ່ງເພີ່ມ. ອັນນີ້ກໍຄືສັ່ງມາຄ່າວໆກ່ອນ ຢ້ານສັ່ງມາຫຼາຍ ຢ້ານມັນປຽກຝົນນັ້ນນີ້ ແລ້ວມັນຊິເປື່ອຍ ມັນຊິແຂງ ບໍ່ແມ່ນເປື່ອຍເນາະ. ອັນນີ້ພໍ່ເຖົ້າ ນີ້ພໍ່ເຖົ້າເພິ່ນກໍເກັ່ງນະພີ່ນ້ອງເອີຍ. ອັນນີ້ເຮັດບ່ອນໄວ້ລົດບ່າວຕຸກ ເພາະວ່າລົດບ່າວຕຸກໄດ້ໄປຈອດເຮືອນເຂົາເຈົ້າທາງພຸ້ນ ເພາະວ່າຖ້າເຮົາຈະໄປຈອດຕາກແດດນີ້ ເພື່ອແລ້ວເດືອນປາຍສອງເດືອນ ເພື່ອແລ້ວເຮືອນນີ້ນະເນາະ. ໂອ້ ລົດມັນກໍ ສີມັນກໍຕາຍເນາະ ຊື້ມາກໍແພງ ເພື່ອຊິໄດ້ລົດຄັນໜຶ່ງ ບໍ່ແມ່ນຂອງງ່າຍພີ່ນ້ອງເອີຍ. ກໍໃຫ້ພໍ່ເຖົ້າເພິ່ນ ຂໍເຫື່ອຂໍແຮງພໍ່ເຖົ້າເພິ່ນນີ້ເຮັດ ເພາະວ່າເພິ່ນກໍຢາກໄດ້ເງິນໄປຊື້ລົດຈັກໃໝ່ເພິ່ນກໍໄດ້ເນາະ ກໍເລີຍວ່າມາຂໍເຮັດວຽກນຳເນາະ. ເຮົາກໍເລີຍຖາມຊ່າງອຸ້ມ ຊ່າງອຸ້ມເພິ່ນກໍເລີຍບໍລິການໃຫ້ວ່າ ເອີ ມາໂລດ. ກໍເລີຍນີ້ແຫຼະ ມີຫຍັງກໍໃຊ້ເພິ່ນໄປເທື່ອລະເລັກເທື່ອລະນ້ອຍ. ນີ້ຊິສຳພາດນີ້ ຄັກຢູ່ບໍ່ນີ້ ບ່ອນຊິມາປຸກເຮືອນນີ້ ຄັກຢູ່ບໍ່? ເໝາະ ເໝາະຢູ່ເນາະ. ເໝາະແລ້ວ ເໝາະແລ້ວເພິ່ນວ່າເນາະ. ຄັກຢູ່ເນາະ ເຮັດວຽກກໍສະບາຍເນາະ ແຂກຄົນບໍ່ຫຼາຍເນາະ ບໍ່ວຸ່ນວາຍ. ແມ່ນໆ. ນີ້ເຫັນທຳມະຊາດດີເນາະ. ແມ່ນ. ຢາກກິນປາພຸ້ນແຫຼະ ວ່າງໆ ລົງເຊພຸ້ນ ລົງພູ. ຕໍ່ໄປເຮັດຮ້ານຂາຍເຄື່ອງ. ອັນເດຊະນາ ແນວຄິດເຈົ້າເນາະ ໄອເດຍເນາະ. ນີ້ລົດກາຍໄປກາຍມານີ້ເຂົາແວ່ເນາະ ແວ່ ແວ່ຊື້ນ້ຳຊື້ໃນເນາະ. ມີຜູ້ສາວອີກເນາະ ເຫັນບໍ່? ແຮງສາມສາວແຮງຄັກເນາະ. ນີ້ລະ ເອົາ ຂຸມຍັງອີກຈັກຂຸມ ຍັງອີກສາມຂຸມພີ່ນ້ອງ ອີກສາມຂຸມ. ອັນນີ້ກໍຄືທີ່ພັກ ເຮົາໄດ້ໃຫ້ຄັກ ຍອມຮັບຢູ່ວ່າພໍ່ເຖົ້າເພິ່ນຄັກເນາະ ເພິ່ນເຮັດບັງຫຼັງບັກໃຫຍ່ເລີຍ. ເຮັດແລ້ວນີ້ບໍ່ຕ້ອງມ້າງເດີພໍ່ເຖົ້າເດີ. ໄປໃສແລ້ວພໍ່ເຖົ້າເຮົາ? ອົງໃນ ໄປພຸ້ນລະ. ເຮັດແລ້ວຍັງຊິມ້າງຢູ່ບໍ່ນີ້? ມ້າງແຫຼະ ມ້າງ. ເອີ ເຮົາຈະໄດ້ອັນນັ້ນໄມ້ນີ້ນະ ເຮັດ ບໍ່ ມ້າງແຕ່ໄມ້ຊື່ຕິ? ຮະ? ມ້າງໝົດຫຼັງເລີຍ. ໂອ້ ມ້າງໝົດຫຼັງນີ້ເລີຍ. ເອີ ມ້າງໝົດຫຼັງນີ້ເລີຍ. ໂອ້ ເນາະ ໂອ້ ຈົ່ງໄວ້ນອນເຢັນນີ້ກໍຄັກເດ້ນີ້ໄດ໋. ບໍ່ ບັດມື້ໃດໃກ້ຊິເຮັດແລ້ວຈັ່ງມາມ້າງເອົາ. ເອີນະ ແມ່ນແລ້ວຫວາ? ແມ່ນໆ. ເອີ ມື້ໃດຊິເຮັດ ເອີ ມາມ້າງ. ເອີ ແມ່ນ. ມື້ໃດນີ້ຍັງໃຊ້ງານຢູ່ ເມືອມ້າງ ເມືອກໍປະໄວ້ຊື່ໆ ປະນີ້ດີກວ່າ. ມື້ໃດຢາກເຮັດ. ແມ່ນແລ້ວຫວາ? ມາພີ້ເຈົ້າ ມາພີ້ ປີໜ້າເພິ່ນໃດຢາກເຮັດ ມາຢູ່ພີ້ ຍັງໄກ ມາຢູ່ພີ້. ເອີ ໄປ. ອ້າວ ໄຟເຮົາກໍຂໍຕໍ່ເຮືອນນີ້ ນ້ຳຂໍໃຊ້ຢູ່ນີ້ກ່ອນ ຊຳຊາເນາະ. ເຈົ້າ ເຈົ້າ. ຊຳຊາ ເຮັດໃດໃສວ່າບໍ່ຢາກເຂົ້າ ຫິວເຂົ້າແລ້ວບັດນີ້. ຫິວແລ້ວ ແນ່ ຫິວເຂົ້າ ຫິວກໍກິນແຫຼະ ເອົາປັນເອື້ອຍກິນແຫຼະ. ກະມາແຕ່ຕົວ ເອົາມາກິນ. ສ່ວນຫຼາຍນີ້ເຂົາເຈົ້າຈະຂີ້ອາຍ ອາຍນະ ບໍ່ໄດ້ກິນ ບໍ່ໄດ້ກິນກໍວ່າກິນແລ້ວ. ເອີ ແທ້ຈິງມັນຫິວເນາະ ທີ່ຈິງນະຫິວ ອາຍ ຍັງອາຍ ມື້ທຳອິດ ມື້ແລກເດ້ຍັງອາຍຢູ່ ຍັງບໍ່ທັນໄດ້ເຄີຍ. ເອີ ຍັງບໍ່ລຶ້ງເຄີຍ. ເອົ້າ ຊ່າງເອີຍ ຂໍຂຶ້ນກ່ອນເດີ ໜ້າຕາ. ໂອ້ຍ ພັກຜ່ອນ ໃຜຢາກກິນສົ້ມກໍມາເດີ ກິນນຳກັນ. ເອີ ກິນຈົນອີ່ມ. ນີ້ ຊິລົມວຽກນຳ ວຽກກໍຄືນີ້ແຫຼະ ແຜນຂອງຊ່າງກໍຄື ໃນໄລຍະເດືອນ 5 ນີ້ ເພິ່ນຊິພະຍາຍາມເລັ່ງສຸດຝີມືເນາະ ສຸດຄວາມສາມາດເລີຍ ຢ່າງຂີ້ຮ້າຍໃຫ້ມັນໄດ້ຍົກໂຄງມຸງຫຼັງຄາ ເພື່ອປ້ອງກັນແດດ ແລ້ວກໍຝົນ ສຳຄັນຝົນ. ເຮົາເຮັດວຽກໃນຮົ່ມມັນຊິງ່າຍ ແລະ ຖ້າສົມມຸດວ່າຢາກໃຫ້ມັນແລ້ວໄວ ສຳເລັດໄວ ແດດ ຝົນຕົກ ເຈົ້າມີຍາດຕິພີ່ນ້ອງລູກຫຼານນັ້ນນີ້ ນີ້ແຫຼະ ຄືຈຸດນີ້ແຫຼະ ຜູ້ຍິງນີ້ກໍຄືພໍຍໍບລັອກບໍ ເຮັດນັ້ນເຮັດນີ້ຊ່ວຍ ຈຳເປັນຕ້ອງໄດ້ຊ່ວຍໄດ໋ພໍ່ເອີຍ ເພື່ອໃຫ້ມັນແລ້ວໄວ ສຳເລັດໄວ ແລະກະສຳຄັນວຽກຜູ້ຍິງເຮົາກໍບໍ່ມີຫຍັງດອກ ໜຶ້ງເຂົ້າ ລ້າງຖ້ວຍ ເຮັດກິນ ເຮັດກິນກໍຊິບໍ່ເປັນກໍຊິຄ່ອຍສອນໄປເນາະ ແຊບບໍ່ແຊບເຂົາກໍກິນດອກ ຜູ້ສາວເຮັດຢູ່ນີ້ເນາະ. ກິນໝົດ ຈະໃສ່ຢາເບື່ອລະພໍ. ກໍນັ້ນຈະໃສ່ຢາເບື່ອໄດ້ ເຮືອນບໍ່ແລ້ວໄດ້ ຫຍອກເນາະ ໃສ່ຄວາມຮັກລະໄດ້ຢູ່ແມ່ນບໍ່? ແມ່ນບໍ່ຊ່າງອຸ້ມ? ແມ່ນໆ ແມ່ນໆ. ໃສ່ມັນຕົ້ນເລີຍ. ແລະ ອັນນີ້ຄັນສົມມຸດເຈົ້າມີ ຄັນສົມມຸດວ່າມີລູກຊາຍບໍ່ ແມ່ນໃຜກໍ່ເປັນເຮັດເປັນ ກະມາເຮັດຊ່ວຍກໍໄດ້ເນາະ ມັນຈຶ່ງແລ້ວໄວ. ເດືອນ 5 ແລ້ວ ເຈົ້າເອົາໄປຍາມຝົນມາເຮັດຫຍ້າຊັ້ນໃດ ຍາມຝົນແຮງຍາກ. ແມ່ນຢູ່ວ່າເຮົາຈ້າງ ແຕ່ຄວາມໝາຍຄືເຮົາສາມັກຄີຄືພະລັງເນາະ ແມ່ນບໍ່? ຄັນຢາກແລ້ວໄວກໍແຮງເຮັດຫຼາຍ ຖ້າຝົນຕົກລົງມາ ລົງມາ ລົງມາຕະຫຼອດນີ້ ໂອ້ ພໍແຮງ ເພື່ອຊິແລ້ວເຮືອນຫຼັງນີ້. ແຕ່ກະຊິຊ່ວຍຫຼືວ່າບໍ່ຊ່ວຍກະ ຄວາມຮັບຜິດຊອບກໍຂຶ້ນກັບຊ່າງຄືເກົ່າ. ແຕ່ວ່າຖ້າວ່າເຮົາຢາກແລ້ວໄວຫັ້ນນະ ຢ່າງຂີ້ຮ້າຍກໍເນາະ ຂົນບລັອກຊ່ວຍກໍບໍ່ເປັນຫຍັງ ຂົນບລັອກ ຂົນຊາຍ ຂົນນັ້ນຂົນນີ້ຊ່ວຍ ຊ່ວຍກັນຫັ້ນແຫຼະເນາະ. ຄືເຈົ້າບໍ່ໄດ້ໄປໃສກໍເອົາຫຼານມາຫຼິ້ນຢູ່ພີ້ກໍໄດ້ ຊິເປັນຫຍັງ ແມ່ນລະວ່າ ມານັ່ງເບິ່ງຄວາມສຳເລັດຂອງລູກຂອງຫຼານພີ້ແຫຼະເນາະ ສະບາຍ. ອັນນີ້ກໍສ່ຳຖຽງເຈົ້າຄືເກົ່າ ຖຽງລູກຖຽງຫຼານນີ້ແຫຼະ ກໍແບບມີວຽກກໍຕ້ອງໄດ້ຊ່ວຍກັນນັ້ນແຫຼະ ແລະ ສິ່ງສຳຄັນ ອຸ້ມ ມື້ອື່ນນີ້ແມ່ນໄດ້ຍົກແມ່ນບໍ່? ແມ່ນ. ມື້ອື່ນນີ້ສຳຄັນເລີຍ ໄອ້ນ້ອງ ຕ້ອງໄດ້ຂໍໄອ້ນ້ອງມາຊ່ວຍ ມາຍົກມາຍໍຊ່ວຍ. ປະມານວ່າຈັກຄົນນະ? ປະມານຈັກຄົນອຸ້ມ? ເຈົ້ານີ້ຫົກບໍ່? ພວກລູກຫັ້ນບໍ່? ຂ້ອຍນີ້ບໍ່ ບໍ່ຕ້ອງນັບຂ້ອຍນັ້ນ. ໂອ້ ມີແຕ່ຫ້ານີ້ນະ. ຂ້ອຍນີ້ມືກ້ອງລະບໍ່ໄດ້ຍໍຊ່ວຍໝູ່ດອກ. ສາມຄົນກໍໄດ້. ອີກສາມຄົນກໍໄດ້. ປະມານສາມຫຼືສີ່ກໍດີ. ສາມສີ່ຄົນກໍດີ. ເວົ້າຈຸມເຈືອເຮົານະ. ເວົ້າຈຸມເຈືອເຈົ້າແຫຼະ. 10 ປາຍຄົນກໍບາງເທື່ອວ່າມີ ບາງເທື່ອວ່າເຈັດຄົນກໍມີ. ໂອ້ ເອົາ ຄັນມີຫຼາຍຄົນແຮ່ງດີ. ເອົາມາ ເອົາມາຫຼາຍຄົນເລີຍແຮ່ງດີ ວຽກຊ່າງເຂົາກໍຈັ່ງມີເວລາເຮັດອັນອື່ນອີກ ແມ່ນລະວະ? ແມ່ນ. ການຢາກຊ່ວຍນັ້ນກໍຄືວຽກມື້ອື່ນນີ້ສຳຄັນສຸດ. ແມ່ນ. ຕອນເຊົ້າ ຖືວ່າຖ້າເຮົາຕອນແລງນີ້ ຈັກໜ້ອຍນີ້ ປູນມາແລ້ວ ຍັງແຮ່ນີ້ຍັງບໍ່ມາ ຊາຍນີ້ຍັງບໍ່ມາ ຕ້ອງໄດ້ຂໍເຫື່ອແຮງກ່ອນ ດຽວນີ້ໄປເອົາດິນຢູ່ ເອົາແຮ່ຢູ່ນ້ຳເຊນີ້ມາເທພື້ນນີ້ກ່ອນ ເພາະວ່າຖ້າສົມມຸດວ່າເຮົາຖ້າແຮ່ມາມື້ແລງມັນກໍຄ່ຳ ຫຼືວ່າມື້ອື່ນເຂົາມາສົ່ງ ອັນນີ້ເຮົາຊິບໍ່ໄດ້ປຸກມື້ອື່ນ. ທີ່ມາຢູ່ຂ້າງພີ້ໃຫ້ເຂົ້າເຟຣມນຳກັນ. ນີ້ເຂົ້າມານີ້ໃກ້ໆກັນ. ບໍ່ແມ່ນເຂົາຢາກເຫັນແຕ່ພໍ່ເຖົ້າໄດ໋ ຢາກເຫັນໝົດສາມສາວນັ້ນໄດ໋. ຫຍັບເຂົ້າມາອີກ. ເນາະ ນັ້ນແຫຼະ ກໍຈຶ່ງວ່າ ໃຫ້ເຈົ້າມື້ແລງນີ້ລົດໄຖໄປເອົາໄດ້ເນາະ. ມີຄົນຂັບຢູ່ບໍ່? ລົດໄຖນະບໍ່ລອດ ພີ້ຂ້ອຍ. ແຕ່ວ່າເຮົາບໍ່ເອົາຫຼາຍ ເອົາປະມານຈັກກະສອບເທື່ອ? ປະມານຈັກກະສອບນີ້? ຕ້ອງຫາແມັກ ຫາໃນບ້ານ ລົມໃນບ້ານ ເອົາລົດຊິງ ໄດ້ເນາະ. ກໍມີຢູ່ດອກ ບໍ່ມີ ອາແມັກກໍບໍ່ມີລົດຊິງ. ຫາ ຈຳເປັນຕ້ອງໄດ້ຫາກ່ອນ. ຊຳຊານນີ້ນະ ພໍໄດ້ມາເທອອກນີ້ ເຂົາຂຸດຂຸມແລ້ວນີ້ກໍຕ້ອງໄດ້ເທແລ້ວນີ້. ຜູ້ສາວນີ້ກໍຕ້ອງໄດ້ໄປນຳ. ໂຕອັນນັ້ນນະ ດິນຊາຍນັ້ນນະຍອມນະ ແຕ່ວ່າບໍ່ມີດອກ. ເຂົາບໍ່ໄດ້ໃຫ້ງ່າຍດອກ ລົດນັ້ນນະ ຊິງຫັ້ນ ເຂົາບໍ່ໃຫ້ຢືມງ່າຍດອກ. ລົດໄຖເຂົາບໍ່ໄດ້ບໍ່? ລົດໄຖນະ ໄຖບໍ່ລອດດອກ. ເຮົາບໍ່ໄດ້ເອົາຫຼາຍບໍ່ເຖົ້າ ເຮົາເອົາ ເຮົາເອົາຖົມເສົານີ້ບໍ່? ເອົາມາຖົມເສົານີ້ຊື່ໆ ເອົາປະມານຈັກສີ່ຫ້າກະສອບປະມານນີ້ນະ. ເຮົາບໍ່ໄດ້ເອົາຫຼາຍ. ສົມມຸດວ່າເຮົາຮ່າຍໄດ້ສີ່ຫ້າກະສອບແລ້ວ ເຮົາຂົນຂຶ້ນມາ ສົມມຸດວ່າຂົນໄດ້ເທື່ອລະສອງກະສອບ ເຮົາເອົາຂົນຂຶ້ນມາປະຢູ່ເທິງກ່ອນ ໃຫ້ຢູ່ດິນພຽງ ແລ້ວກັບລົງໄປເອົາໃໝ່. ສີ່ສອບພໍດີ. ແລ້ວຫຼັງຈາກນັ້ນເຮົາຈຶ່ງຍໍສີ່ສອບນະຂຶ້ນຢູ່ດິນພຽງ ແລ້ວຂັບມາເລີຍ. ບໍ່ແມ່ນຊິເອົາແຕ່ສີ່ສອບຍັດໃສ່ນັ້ນຂຶ້ນມາ ມັນກໍບໍ່ຂຶ້ນແຫຼະພໍ່ເຖົ້າ. ທາງເຮົາລົງນະໄດ້ບໍ່? ໂຕນັ້ນບໍ່ຍາກນະ ທາງເຮົາຍ່າງລົງຊິໄປກິນປານະ ບ່ອນໄປກັບອາຈານພູສີວິໄລນະ ບໍ່ໄດ້ ບໍ່ໄດ້ບໍ່? ຄ່ອຍແຮງບໍ່? ເອີ ໂຕນັ້ນບໍ່ໄດ້ ລົດຊິງເຮົານີ້ມັນ ທາງໄປສູ່ ໄປໄຮ່ນ້ອງ ທາງໃດໄດ້? ໄປໄຮ່ເຈົ້າ ຂ້າງນັ້ນນະ ຂ້າງ ໂອ້ ບ່ອນພຸ້ນ ໄປທາງພຸ້ນແລ້ວຊະ ເອີ ເຮືອນນ້ຳເຊື່ອງຫັ້ນ ເອົາທາງໃດງ່າຍກໍເອົາ ຊຳຊານີ້ຊື້ໂຂເຫື່ອໂຂແຮງເອົາມາຂຸດ ອັນນີ້ຊື່ໆ ເອົາມາເທ ໂດຍ ໃຊ່ ຊ່ອງທ່ຽວໄດ້ ເອົາມາເທນີ້ຊື່ໆ ຫາອາເມັກເປັນຜູ້ຂັບເນາະ ຂ້ອຍຊິຫານາຍບ້ານເປັນຜູ້ຂັບໃຫ້ ເພາະວ່າຖ້າ ຮະ ມື້ນີ້ແຫຼະ ຈັກໜ້ອຍນີ້ແຫຼະນີ້ ຈັກໜ້ອຍກໍໄປແລ້ວນີ້ ເພາະວ່າອາໄສເທນີ້ໃຫ້ມັນກັນເປື້ອນ ໃຫ້ມັນອັນແຫ້ງ ແລ້ວມື້ອື່ນເຊົ້າແລ້ວເຮົາຍໍມັນຈັ່ງແໜ້ນ ເຂົ້າໃຈ? ແຕ່ຖ້າສົມມຸດວ່າມື້ອື່ນເຮົາຈັ່ງເທ ສະແດງວ່າມື້ຮືເຮົາຈັ່ງໄດ້ຍໍເສົາ ແລ້ວມັນກໍເຄິກໄປອີກມື້ ຢູ່ລ້າໆ ມື້ອື່ນບໍ່ໄດ້ເຮັດຫຍັງ ໄດ້ພໍ່ເຖົ້າເອີຍ ສາເຫດທີ່ເຮົາເລັ່ງນີ້ບໍ່ແມ່ນເລັ່ງແນວອື່ນ ເພາະວ່າເຮົາສັ່ງເຄື່ອງກໍຢູ່ຕາໂອ້ຍ ຈັກຍາມໃດເຂົາມາສົ່ງນີ້ ຖ້າເຮົາໄປສັ່ງແຕ່ເຊົ້າແລ້ວຍັງບໍ່ມາຢູ່ຫັ້ນນະ ກໍມັນນະ ເພາະວ່າມັນມີພະລັງງານລົມຢູ່ເມືອງນອງ ຊ້ຳວ່າ 20 ໂຕນນີ້ 20 ຕັນນີ້ ເຂົາບໍ່ມາສົ່ງ ມັນຕ້ອງ 30 ເຂົາຈຶ່ງມາສົ່ງ ຖ້າເຮົາລະສັ່ງຄົນລະ ສັ່ງຢ່າງລະເຄິ່ງດຽວນີ້ 30 ຕັນພຸ້ນເດ້ ເຂົາຈັ່ງມາສົ່ງນີ້ເດ້ ເປືອງງົບປະມານໄປອີກ ທີ່ຈິງນີ້ເຮືອນີ້ບໍ່ຮອດ 30 ຕັນ ແມ່ນບໍ່ນາຍຊ່າງ? ນີ້ ແລ້ວເຮົາກໍໄດ້ເປືອງງົບປະມານໂຕນີ້ ກໍຍ້ອນວ່າເຂົາບໍ່ແຄເຮົານະ ຄວາມໝາຍຄືເຂົາຮັບກັບບໍລິສັດພະລັງງານລົມເປັນ 100 200 ກວ່າຕົ້ນພຸ້ນ ຢູ່ເມືອງນອງດຽວນີ້ນະ ເຂົາເລີຍບໍ່ຢາກສົນແລ້ວເລື່ອງນີ້ ຄັນວ່າມີລົດໄປແກ່ເອົາລະໄດ້ ແຕ່ວ່າອັນນີ້ເຮົາບໍ່ມີລົດ ບໍ່ມີຍານພາຫະນະ ເຮົາຕ້ອງໄດ້ອາໄສເຂົາເດ້ ແນວນັ້ນເດ້ພໍ່ເຖົ້າເອີຍ ແມ່ນໆ ກໍເລີຍວ່າເຮົາເອົາເລັກໆນ້ອຍໆມາໃສ່ນີ້ກ່ອນ ເຂົ້າໃຈເນາະທີ່ລູກເວົ້າເນາະ ເຂົ້າໃຈ ເຂົ້າໃຈ ເອີ ຄັນເຂົ້າໃຈແລ້ວຕົບແຕກງ່າຍໆ ຄືຈັ່ງຊີ້ ເອີ ເຮົາຊິຕອບລູກແນວນີ້ ເອີ ເຮົາຈົນຍອມແນວນີ້ ເຮົາຍັງຄາວຽກຫຼາຍອີ່ຫຼີຫຼໍ ໃນເບື້ອງໜຶ່ງ ໃນບ່ອນນັ້ນນະ ສວນໜຶ່ງບັກໃຫຍ່ ວ່າດອກນີ້ ກໍຍັງບໍ່ທັນໄດ້ປູກຕົ້ນໜຶ່ງ ສອງມາແມ່ນນະ ເຮີໄຮ່ກໍຍັງບໍ່ມີ ວັນໜຶ່ງກໍບໍ່ມີ ເອີ ຍັງ ເອົາເວົ້າມາ ເອີ ຕົວນັ້ນ ຄາຕົວນັ້ນ ເອີ ແຕ່ວ່າຜູ້ໜຶ່ງນີ້ ໃຫ້ຜູ້ໜຶ່ງ ເອີ ໃຫ້ເຈົ້າມອບ ໃຫ້ເຈົ້າບໍ່ເປັນໃຫ້ ຊ່ວຍວຽກຢູ່ນີ້ ໂອ້ ເຂົ້າໃຈຢູ່ ໃຫ້ຂ້ອຍ ຂ້ອຍກໍບໍ່ເອົາ ຂ້ອຍລູກຫຼານເນາະ ແຕ່ວ່າຈິດໃຈແທ້ຄັນໄດ້ຫັ້ນນີ້ ເອີ ຄັນເຮົາໄປເຮັດເຮືອທັງໝົດນີ້ ມັນວ່າມັນມີຫ້າຄົນເຮົານີ້ ເອີ ເປັນຫົກກັບເຮົາ ເຮົາກໍໄປ ຂອງເຮົານີ້ ທຳມະດາເຮົາບໍ່ເຄີຍເຮັດໄດ້ວຽກນີ້ 2-3 ປີນີ້ເຮົາບໍ່ເຮັດ ເອີ ແຕ່ວ່າເຮົາຢາກໄດ້ໃຫ້ໄວນີ້ ແຕ່ເຮົາກໍໄປນຳຫັ້ນນະ ໄປເຮັດເຮືອ ເຮືອໄຮ່ຢູ່ຫັ້ນ ໃນນັ້ນ ໄປນຳເນາະ ເອີ ເຮົາກໍໄປນຳ ຄັນຊັ້ນກໍມີແຕ່ 3 ໂມງ ອັນນັ້ນ ປະມານວ່າ 3 ໂມງແຫຼະມານີ້ ເອີ ເຮັດເຂົ້າເຮັດນ້ຳຢ່າງນີ້ 3 ໂມງລະມາ ເອີ 3 ໂມງ ແນວໃດ ອຸ້ມ ວ່າແນວໃດ ແນວນັ້ນເລີຍ ມື້ໃດ ມື້ອື່ນນີ້ບໍ່ ນັບແຕ່ເລີ່ມແຕ່ມື້ອື່ນນັ້ນແຫຼະ ເຂົາຢາກໄປ ເຂົາຍັງຄາເຮືອໄຮ່ ແລ້ວກໍປູກມັນ ຖ້າເຂົາໄປຫຼາຍຄົນແລ້ວແລ້ວໄວ ເອີ ແນວນັ້ນນະ ຂໍຄົນອີກຈັກສອງຄົນ ປະມານວ່າຄັນນະ ຊ່ວຍຊີ້ເນາະ ປະມານວ່າຄັນນະຄົບຫ້າຫົກຄົນເຮົານະ ປະມານວ່າ 3 ວັນເທົ່ານັ້ນ ໂອເຄຊະ ບໍ່ຍາກ ບໍ່ຍາກ ເລືອກ ມີແຕ່ມື້ອື່ນນີ້ຍໍເສົາກ່ອນໄດ້ ຈະໄປວຽກໄດ້ ເອີ ມື້ອື່ນນະ ເຮົາຄົບແລ້ວນີ້ ໂອເຄ ພ້ອມດ້ວຍເຮົາ ຄອບຄົວບໍ່ ພ້ອມດ້ວຍພັນລະຍາບໍ່ ລູກນ້ອງຫັ້ນນະ ບັນດາຈຸມເຈືອເຮົາ ເອີ ໄດ້ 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 ບໍ່ມີບັນຫາ 3 ວັນຕ້ອງເຮັດ ໝົດນັ້ນນະ ເຮົາເຮັດ ໂອເຄ ໄດ້ ບໍ່ຫຼາຍດອກ ເຂົ້າໃຈ ຄຳວ່າແນວນັ້ນ ມີແຕ່ 3 ໂມງແລ້ວກະໃຫ້ເຂົາມາເຮັດວຽກ ມາໜຶ້ງເຂົ້າລ້າງຖ້ວຍ ຂໍສ່ຳນັ້ນແຫຼະ ເພາະວ່າຊ່າງມັນກະສີ່ຄົນຫ້າຄົນ ມັນມີຈຳກັດເດ້ ເຫັນບໍ່ນີ້ ເອີ ເຂົາກໍຕ້ອງໄດ້ເຮັດວຽກເຂົາ ພັດເພື່ອເຂົາຊິອວຍມາໜຶ້ງເຂົ້າລ້າງຖ້ວຍນັ້ນນີ້ກະໄດ້ຢູ່ ແຕ່ວ່າໃຫ້ລູກໃຫ້ຫຼານມານີ້ກະ ເອີ ມັນກະເຕີມເຕັມ ເອີ ໃຫ້ເຂົາມີເຫື່ອມີແຮງແດ່ ເຂົາເມື່ອຍມາເນາະ ເຮົາມາຄືກັນ ເຮົາມາຮອດນີ້ແລ້ວ ມາ ເອີ ແອ່ນນຳກັນ ໂອເຄແລ້ວອັນນີ້ນະ ເສື້ອເນາະ ເອີ ແມ່ນແລ້ວ ຖືກແລ້ວພໍ່ເຖົ້າເວົ້າ ເຮົາເຮັດຕູບນີ້ ເອີ ແຕ່ວ່າພວກນີ້ນະມັນເຮີໃຫ້ ເຮັດເຮີ ແນວນັ້ນ ໂດຍ ໂດຍ ບໍ່ມີຕູບ ບໍ່ມີບ່ອນຢູ່ ບໍ່ມີບ່ອນຢູ່ບ່ອນເຊົາ ເຈົ້າ ເຈົ້າ ເອົ້າ ກໍດີແລ້ວ ກໍມື້ນີ້ ປີນີ້ກໍໂຊກດີເດ້ ເອີ ແມ່ນ ເອີ ໄດ້ ເຂົາເອີ້ນວ່າເປັນຫຍັງກໍ ບຸນໃຫຍ່ລົ້ນທັບ ເຂົາວ່າແມ່ນບໍ່? ເອີ ຊ່ຳນີ້ແຫຼະກວ້າງໃຫ້ ໃຫ້ໄດ໋ ເອີ ຊ່ຳ ໂອ້ ປີຊິມາຊ່ຳຊິກິນແລ້ວເນາະ ເຂົ້າເນາະ ຊ່ຳມາອັນນັ້ນນະ ກົກໄມ້ນີ້ ໄປຫານີ້ ຊ່ຳຊິກິນ ເອີ ຢ້ານບໍ່ງາມ ຢ້ານບໍ່ງາມເນາະ ງາມຢູ່ດອກ ປີນີ້ມັນຊິນ້ຳຖ້ວມພຸ້ນນະ ບໍ່ໄດ້ຕົກ ແດດກັບແດດ. ໂອ້ຍ ແດດ ຖ້າເບິ່ງຝົນມັນເຮັດຜູ້ ເມືອງນອງມືດຄືແລ້ວຜູ້. ບ້ານເຂົາສັກເບິດແລ້ວ ເຂົາ ບ້ານຂ້ອຍຍັງບໍ່ເຮັດ. ເອີ ເອົາ ເຈົ້ານະກິນບໍ່ອັນນັ້ນບໍ່? ກິນຫຍັງ? ມື້ອື່ນບໍ່? ປຸກກະເຮືອນນີ້ ກິນຫຍັງ? ເປັດກິນບໍ່? ໂອ້ ຄັນມີກະຄັກແລ້ວ ເອົາມາລອງເບິ່ງດູ ບໍ່ເຄີຍກິນນີ້. ເຮັດອັນນີ້ນີ້ເດ້. ເອີ. ເຮົາຕຳ ຄົນໃນບ້ານເຮົາວ່າບໍ່ໃຫ້ກິນຢູ່ນີ້ເນາະ. ເອີ ໃຫ້ກິນຢູ່ໃສ? ກິນຢູ່ເຮືອນເນາະ. ແນວນັ້ນນີ້. ຄົງມີວຽກມີຜີຢູ່ນີ້ ຢ້ານຜີມັນນະ ຕິດຕ້ອງນັ້ນນະ. ແນວນັ້ນນີ້ ໄປກິນຢູ່ນີ້. ໂອ້ ເອົາເປັດມາກິນຢູ່ນີ້ບໍ່ໄດ້. ບໍ່ໄດ້. ໄປບັກໜາເປັດ ຕ້ອງໄປກິນຢູ່ພຸ້ນນີ້. ມັນກໍ ເຮົາຊື້ມາກິນໄດ້ບໍ່? ແຕ່ເຮົາຊື້ເດ້ ແຕ່ເຮົາຊື້ມາກິນເດ້ ບໍ່ໄດ້ອີກຫວາ? ໄດ້ ໄດ້ ຖ້າອ້າຍຊື້. ເອີ ບັດນີ້ຕອນແລງເຮົາ ມື້ນີ້ແຫຼະ ເຮົາຮຽນຕໍ່ໝູ່. ຄົນເຖົ້າແຕ່ເຖົ້າໆເປັນກ້ອນຫັ້ນນະ. ມີແຕ່ອັນນັ້ນ ຄືສົມມຸດ ນີ້ຂ້ອຍຊິຖາມຕໍ່ອີກ ລືມຖາມເມື່ອກີ້ນີ້ ຄືກໍລະນີແບບວ່າ ມື້ອື່ນນີ້ເນາະ ມື້ຊິປຸກນີ້ ຄັນຕາມຮີດຕາມຄອງເຈົ້ານີ້ ປຸກເຮືອນນີ້ຕ້ອງມີມື້ ມີວັນ ມີວັນບໍ່ ຫຼືວ່າຕາມໃຈແຕ່ຂ້ອຍເລີຍ? ຕາມໃຈເລີຍນະ. ບໍ່ແມ່ນວ່າເຮືອນອັນນີ້ຖຽງ ຖຽງເນາະ. ໂອ້ ເຮືອນນີ້ ຫັ້ນຢູ່. ໂອເຄ ສະໄດ້ເລື່ອງ ບໍ່ມີບັນຫາເນາະ. ຖຽງຕູບນີ້ບໍ່ເປັນຫຍັງ. ເອີ ບໍ່ເປັນຫຍັງເນາະ. ນີ້ແມ່ນຮ້ານເນາະ. ເອີ ບໍ່ແມ່ນເຮືອນວ່າຊັ້ນຊະ. ໄດ້ເນາະ. ບໍ່ແມ່ນເຮົາເອົາມາພີ້ແຕ່ໄປປະບ່ອນນີ້ບໍ່. ສະແດງວ່າບໍ່ໄດ້ຈ້ຳບໍ່ໄດ້ຫຍັງເລີຍມື້ເນາະ. ບໍ່ມີເນາະ. ມີແຕ່ເຮົາມາປຸກປະຊື່. ປຸກປະ. ຮີດຄອງຢູ່ພຸ້ນ ເຮືອນຢູ່ພຸ້ນ. ເອີ. ອັນນີ້ຖຽງ. ນີ້ ອັນນີ້ຖຽງ. ເອີ ເອີ ຄືອາໂມກາດ. ນີ້ຖຽງ ອາໂມກາດນີ້ກໍຖຽງນະ. ຖຽງເນາະ ເນາະ. ເອີ. ໂອເຄ ອ້າວ ງ່າຍໆ ພີ່ນ້ອງເຂົ້າໃຈນຳກັນ. ອັນນີ້ເອີ້ນວ່າຖຽງ ຄືກັນກັບບ້ານຕຸງແຕງຫັ້ນແຫຼະເນາະ. ຍ້າຍອອກມາຢູ່ໝົດບ້ານ ເຮືອນລະຢູ່ໃນພຸ້ນ ປະໃຫ້ຮ້າງຢູ່ພຸ້ນເນາະ. ພາກັນມາຢູ່ຖຽງໝົດເລີຍແຕ່ເພິ່ນນັ້ນ. ນີ້ໃນບ້ານຮຸ່ນຫັ້ນເດ້. ແນວນັ້ນບໍ່? ເອີ ແນວນັ້ນ. ເອີ. ເຄິ່ງໜຶ່ງ ເຄິ່ງໜຶ່ງເຂົາຢູ່ຖຽງເດ້. ເອີ ເອີ ເອົ້າ ແຕ່ວ່າເຮືອນນັ້ນນີ້ ຊ່ຳນີ້ກໍບໍ່ເຖິງ ພຽງແຕ່ເຂົາໃສ່ພີ້ ຈ້ຳພີ້ຢູ່ຫັ້ນແຫຼະ. ອັນນີ້ຈະເອີ້ນວ່າຈາລີດຮີດຄອງປະເພນີ. ເອີ. ອັນປະອັນຖິ້ມບໍ່ໄດ້ເນາະ. ບໍ່ວ່າກັນເນາະ ກໍຊິປະມານນັ້ນເນາະ. ຖືວ່າ ຖ້າວ່າໄດ້ໝູຂາຍຫັ້ນນະ ເປັດຫັ້ນ ເຮົາຈະໄດ້ໂຕສອງໂຕ. ໂອ້ຍ ແນວໃດສ່ຳໃດກໍໄດ້ນະ ບໍ່ໄດ້ຍາກນຳຂອງຢູ່ຂອງກິນແນວໃດ ສະບາຍໆເນາະ. ນີ້ ໄມ້ນີ້ພໍດີບໍ່ ໄມ້ນີ້? ໄມ້ຢູ່ເຮືອນເຈົ້າໝົດເລີຍບໍ່? ໝົດ. ໝົດເນາະ. ເອີ ກໍດີແລ້ວ ດີແລ້ວທີ່ເຈົ້າຈ້າງຄົນເລື່ອຍນັ້ນ 90 ໂຕເດ້. ເອີ ບໍ່ຊັ້ນບໍ່ແຮງອີກ ຖ້າເຈົ້າໄປຫາໄມ້ມາໃຫ້ແຕ່ຂ້ອຍ ໂອ້ຍ ນອນ ນີ້ກໍກະດາດ ເຫັນບໍ່ນີ້ ມີແຕ່ສວນໄປ. ເອີ ເນາະ ພໍດີພໍ່ເຖົ້າເພິ່ນເລື່ອຍໄມ້ວ່າຊິເຮັດ ພໍດີເດ້ ເຮືອນຄົວເນາະ. ພໍດີເໝາະເຈາະເລີຍ. ເອີ. ອັນພັດພໍດີວ່າລູກຫຼານສາວສາມຄົນບໍ່ຖືກເລກເນາະ. ແມ່ນ. ຖືກເລກເທົ່າໃດນີ້ 1,200 ລ້ານໄດ໋ນີ້ໄດ໋. ເອີ ແມ່ນ. ສອງສາມຕື້. ເອີ ສອງສາມຕື້ເນາະ. ເອີ ກໍເລີຍເບິ່ງດູນັ້ນ ກໍເລີຍໄດ້ດິນຕອນນີ້ພ້ອມ ແລ້ວກໍໄດ້ເຮືອນພີ່ນ້ອງເນາະ. ອ້າວ ຊ່າງອຸ້ມກໍຖືວ່າຊິເຮັດສຸດຄວາມສາມາດ. ຂະໜາດທີ່ເຮັດນີ້ກໍຄື 7 ຄູນ 9 ເຕັມຕາລາງເລີຍ ທີ່ເຈົ້າເຫັນນີ້ 7 ຄູນ 9 ແບບກໍງາມໆເນາະ. ຕໍ່ໄປກໍຫຼານສາວກໍຊິໄດ້ມີຮ້ານມີຫຍັງແລ້ວບັດນີ້ເນາະ. ເຈົ້າກໍສະບາຍ ເມື່ອຍຢູ່ໃນພຸ້ນແລ້ວກໍອອກມານອນເຢັນຢູ່ພີ້ ຫຼິ້ນນຳລູກນຳຫຼານ. ຄວາມສະດວກສະບາຍກໍຄ່ອຍປ່ຽນແປງໄປນັ້ນແຫຼະເນາະ. ເອີ ຫາກຢ່າລືມຂ້ອຍໄດ້ໂຕນັ້ນເດ້. ບໍ່ແລ້ວ ບໍ່ລືມເດ້ ຈື່ບໍ່ລືມເດ້. ຫຍອກ ຫຍອກ ຫຍອກ. ເອີ ຫຍອກ ຫຍອກພໍ່ເຖົ້າເພິ່ນເນາະ. ເອີ. ເອີ ບໍ່ເປັນຫຍັງ ກໍບໍ່ເປັນຫຍັງພໍ່ເຖົ້າເອີຍ ມີແຕ່ຄືເວົ້ານັ້ນແຫຼະ. 3 ໂມງແລ້ວໃຫ້ເຂົາມາໜຶ້ງເຂົ້າໃຫ້ ໜຶ້ງເຂົ້າລ້າງຖ້ວຍ ເຮັດຢູ່ເຮັດກິນນັ້ນແຫຼະ. ຄືກັນວ່າລູກຕ້ອງການວ່າຈະໄດ້ຢາງນອກລົດ ເອົາມາບໍ່ນີ້ບໍ່? ເອີ ເອົາມາແຫຼະ ເອົາມາ ສອງອັນເນາະ. ເອີ ສອງອັນ ເອົາມາ ຢາງຈັກ ກັບ ເອີ ເອົາມາໃສ່ ກັບໄມ້ ເອົາມາຫາມນີ້ເດ້. ກັບໄມ້ມັນຈະຫາມບໍ່? ເອີ ໄມ້ນີ້ ໄມ້ຕົວນີ້ໄດ້ບໍ່? ເອີ ຄັນນີ້ນີ້ກໍໄດ້ ໄດ້ຢູ່ເນາະ ສ່ຳນີ້ກໍໄດ້. ເອີ ໄດ້ແລ້ວໄມ້ນັ້ນ ມີແຕ່ຄົນ ຕ້ອງການຄົນມາຊ່ວຍຫາມ ມື້ອື່ນເຊົ້ານີ້ເນາະ. ມາແຕ່ເຊົ້າກໍແຮ່ງດີແມ່ນບໍ່ສ່ຽວ? ຈັກໂມງ 5 6 ໂມງ. ເອີ 6 ໂມງ. ເອົາ 5 ໂມງຍັງບໍ່ແຈ້ງເນາະ. ເອີ ປະມານ ໂມງ ກໍນອນນຳລູກນຳເມຍກ່ອນ. ເອີ ກໍດີແລ້ວ ຄືວ່ານັ້ນແຫຼະ ອອກມາເຮັດແຕ່ເຊົ້າ ແລ້ວກໍຖ້າເຈົ້າກໍຟ້າວໄປວຽກ ຖ້າເຈົ້າ ແມ່ນ ເອົາໄວ້ກໍສືບຕໍ່. ໂອ້ ຢາກຮ້ອນເນາະ ຢູ່ນີ້ເນາະ. ຍັງຊິເຮັດບ່ອນອາບນ້ຳອີກນີ້. ໂອ້ ບໍ່ມີບ່ອນອາບນ້ຳນີ້ ຈັກຊິອາບຢູ່ໃສນີ້ ຕໍ່ມານີ້ ເຮັດບ່ອນອາບນ້ຳ. ລູກຕິດຕາມເບິ່ງ ຄັນວ່າພວກອັນຢາກເຈາະເອາະນ້ຳບາດານນີ້ ຢູ່ໃສຢາກເຈາະນີ້ນະ? ເຈາະບໍ່? ມັນຈະຄາຢູ່ເດ້. ໂອ້ ຕ້ອງໄດ້ໄປເຈາະທາງໜ້າ ຈຳເປັນແລ້ວ ທຳອິດຢາກເຈາະທາງດ້ານຫຼັງ. ແຕ່ວ່າດ້ານຫຼັງນີ້ລົດເຂົ້າບໍ່ໄດ້ແລ້ວ ເພາະວ່າຄາສວນມັນເຂົາ ຕ້ອງເຈາະຢູ່ບ່ອນກະລາລົດຂ້ອຍພຸ້ນລະ ບ່ອນເຮັດໄວ້ລົດພຸ້ນລະ ຕ້ອງໄດ້ເຈາະພຸ້ນ ຖອຍເຂົ້າມາເຈາະຢູ່ນັ້ນ. ມັນຢູ່ນີ້ບໍ່ໄດ້ບັດນີ້. ຢູ່ນີ້ບໍ່? ໃຊ່ ໄດ້ຄືກັນ ໄດ້ຄືກັນ ເບິ່ງຕົວຈິງ. ເຈາະຢູ່ພຸ້ນ ຍັງກວ້າງໆຢູ່ບໍ່? ເຈາະຢູ່ຫັ້ນບໍ່? ກວ້າງຢູ່ ແຕ່ວ່າມີນ້ຳມັນບໍ່ຖີບອັນນີ້ ມີບໍ່ນ້ຳ? ມັນຕ້ອງຈ້ອງເບິ່ງຕາມຊາຍໄດ້ນ້ຳເດ້ ຢູ່ພື້ນດິນພຸ້ນ ເຈົ້າຕ້ອງໄດ້ເຈາະໃຫ້ເບິ່ງ ໃຫ້ຂ້ອຍເບິ່ງເດີ. ເຈາະນັ້ນນະ ລູກເຂີຍເຮົາເຈາະນີ້ບໍ່ໄດ້ເລິກປານໃດ 30. 30 ບໍ່? ຢູ່ບ້ານຮອດ 60. ຢູ່ນີ້ໄວ. ຢູ່ນີ້ໄດ້ໄວເນາະ. ໄວກໍແຮງດີເອີຍ. ນັ້ນແຫຼະ. ພວກນັ້ນນະເຈາະຢູ່ບ້ານນັ້ນນະ ພວກນັ້ນນະ ມັນ ໂອ້ຍ ມັນບໍ່ໄດ້ຄັກປານໃດເດ້. ເພາະວ່າທໍ່ນະ ມັນບໍ່ຕິດຫີນນີ້ຢູ່ໃນ ເລິກ ມັນນະ ມັນ ຂີ້ດິນ ຂີ້ດິນ ມັນເຊາະ ຂີ້ດິນມັນເຊາະ. ໂອ້ ສະແດງວ່າເຂົາເຈາະບໍ່ເຖິງຊັ້ນຫີນ. ມີແຕ່ຊັ້ນດິນຂີ້ຕົມມາຊື່. ຊ່ຳນີ້ ແຕ່ວ່າດິນຊ່ຳນີ້ນະ. ໂອ້ ໂອເຄ ໂອເຄ ໂອເຄ. ມັນກໍເຊາະໃສ່ ໂອເຄ ມື້ອື່ນນີ້ເດ້ ເອົາອອກໂປ່ມບໍ່ໄດ້. ມື້ອື່ນນີ້ ໃຫ້ລູກເລີຍອະທິບາຍໃຫ້ ແນະນຳໃຫ້. ເຂົ້າໃຈ ມື້ອື່ນນີ້ເຂົາມາ ມື້ອື່ນນີ້. ມື້ອື່ນມາ. ຖືວ່າລວມເຖິງທັງໄດທັງອີ່ຫຍັງຕ່າງໆ ຢູ່ນຳເຂົາໝົດແມ່ນບໍ່? ລວມ 14 ລ້ານນະ. ໂຕນີ້ບໍ່ຈັກ. ແນ່ ບໍ່ຈັກ ເຈົ້າຕ້ອງເມືອ ເຈົ້າເມືອເຈົ້າຕ້ອງຖາມລະອຽດ ໃນລາຄາ 14 ລ້ານນີ້ກໍ ນີ້ນະ ຕາມທ່ານບ້ານຢູ່ບ້ານນະ ມີໂປ່ມ. ປົກກະຕິມັນກໍໄຫຼ. ປົກກະຕິ. ໂອເຄ ໂອເຄ ເລືອກວ່າແນວນັ້ນ. ໂອເຄ ຄັນວ່າແນວນັ້ນເນາະ ສະດວກສະບາຍ ໄດ້ທັງເຮືອນ ໄດ້ທັງນ້ຳ ໄດ້ທັງໄຟ ນີ້ມັນ ເນາະ ລະບົບໄຟຈັ່ງນັ້ນກໍຊິເດີນເຂົ້າ ແຕ່ວ່າບັດ ຍັງເຫຼືອຢ່າງດຽວບໍ່ໄດ້ ມັນໄດ້ຜົວ. ເບີ 5 ຄ່ອຍໆກໍໄດ້. ຄ່ອຍໆ ນີ້ແຫຼະ. ເລືອກເອົາ ເລືອກເອົາ. ບໍ່ມີຜົວກໍໄດ້. ເລືອກເອົານີ້ ນາຍຊ່າງມາຫຼາຍໆຄົນນີ້ ເປັນວຽກເປັນງານພ້ອມນີ້. ຖ່າຍໃຫ້ວິກກ່ອນ. ຖ່າຍໃຫ້ວິກກ່ອນ. ແລ້ວເຮືອນແລ້ວກໍໃຫ້ຫຼານສາວເອົາຜົວເລີຍເນາະ. ເຫັນດີ ເຫັນດີ. ເຫັນດີບໍ່? ເນາະ ນາຍຊ່າງດູເຮັດວຽກເຮັດງານກໍເປັນ. ນາຍບ້ານນະ. ເນາະ ແລ້ວລະບໍ່ນາຍບ້ານ? ໂອ້ ຂອບໃຈ ຂອບໃຈ. ມາ ມາກິນສົ້ມນະ. ຂຶ້ນມາ ຂຶ້ນມາ. ແມ່ຈະສົ້ມ. ປະນັ້ນແຫຼະ ຂຶ້ນມາ. ນີ້ນາຍບ້ານກໍມາໄດ້ ບໍ່ໄດ້ປະບໍ່ໄດ້ຖິ້ມໄດ້ນາຍບ້ານໄດ້. ຫຼວງຕາເພິ່ນຝາກຄວາມມາບອກວ່າ ໄມ່ຕ້ອງຫ່ວງນະ ວ່າດຽວມີລາງວັນໃຫ້ວ່າ. ຄັນວ່າງໆກໍມາເຮັດວຽກຊ່ວຍກັນ. ມື້ອື່ນຫາເລີຍເດີ ມາຍໍເສົາຊ່ວຍ. ໂອເຄ ໂອເຄ. ເສົາຊ່ວຍ. ເພິ່ນເວົ້າວ່າເປັດນີ້ກິນຢູ່ນີ້ບໍ່ໄດ້ເພິ່ນວ່າ ຕ້ອງໄດ້ກິນຢູ່ເຮືອນແມ່ນບໍ່? ຮີດຄອງແນວນັ້ນບໍ່? ຮະ? ກິນຢູ່ໃດ ບໍ່ຮູ້ຄືກັນ. ກິນຢູ່ໃສກໍໄດ້ນະ. ໂອ້ຍ ກິນຢູ່ພີ້ກໍເຢັນເຫຼົ້າໄດ້ຄືກັນນະ. ໄດ້ບໍ່? ບໍ່ກິນເຫຼົ້າຢູ່ນີ້. ໄດ້ເນາະ. ໄດ້ ເຮົາຖາມ. ເອົາ ເປັນກ້ອນອັນນີ້ ນາຍບ້ານເນາະ ມັນເປັນ ລາວເປັນຕຳລັງນະ. ເອົາ ໄດ້ ໄດ້ ໄດ້. ຍາກຄືກັນ. ບໍ່ຍາກ ບໍ່ຍາກ. ເອົາ. ເຮົາບໍ່ເຄີຍເຫັນໃຜມາ ກໍຕ້ອງຮຽນໝູ່. ຖືກແລ້ວ. ໝູ່ເປັນກ້ອນ. ກິນໄດ້. ລືມຊື້ພັດລົມ. ໄດ້ ເກັບກໍໄດ້. ແນ່ ເຮັດໂລດພັດລົມ. ອ້າຍນີ້ນະ ລືມຊື້ພັດລົມ ມື້ແລງຕາຍໂລດ. ຢູ່ເຮືອນນ້ອງກໍມີ. ນີ້ນະ ສອງອັນນະ. ສອງອັນບໍ່? ເອົາ ຢືມກ່ອນເດີ ອັນໜຶ່ງເດີ. ຢືມໃຊ້ງານກ່ອນອັນໜຶ່ງ. ມື້ແລງນີ້ບໍ່ໄດ້ເດ້. ອາແມັກບໍ່ມານອນນຳກັນບໍ່ມື້ແລງ? ເບິ່ງກ່ອນເນາະ. ໄປຫາແນວກິນກ່ອນ. ລົມເມຍກ່ອນບໍ່? ຫາແນວກິນກ່ອນຈຶ່ງຊິມາ. ເວົ້າຫຍອກ ເວົ້າຫຍອກນາຍບ້ານເພິ່ນ. ຄັນໝາກພ້າວຄັກ ເອົາໝາກພ້າວມາກິນເລີຍມື້ອື່ນເຊົ້າ. ບໍ່ໄດ້. ໝາກພ້າວກໍແຕກ. ມັນກໍແຕກ. ແຕກເນາະ. ເຫັນບໍ່? ພໍ່ເຖົ້າ ຍາກໄປຊັ້ນພໍ່ເຖົ້າ. ເອົາເສື້ອໂຕ້ງເອົາໂລດນະ. ເອົາໃສ່. ເອົາບາດໂຕ້ງກໍໄດ້. ເອົາ ນີ້ແຫຼະພີ່ນ້ອງເອີຍ ອັນນີ້ກໍຄືເວົ້າຫຍອກກັນຊື່ໆເນາະ. ກໍຖືວ່າໄດ້ລົມວຽກກັບພໍ່ເຖົ້າເພິ່ນໄປແລ້ວ ແຕ່ວ່າຫຼັງໄມກໍຊິລົມຕື່ມເນາະ. ອັນນີ້ກໍທັງເວົ້າຫຍອກເວົ້ານົວຫົວມ່ວນນຳກັນເນາະ. ກໍດີໃຈທີ່ສາມສາວ ແລ້ວກໍພໍ່ເຖົ້າ ແລ້ວກໍຄອບຄົວຂອງສາມສາວເພິ່ນນີ້ໃຫ້ຄວາມຮ່ວມມື ໂດຍທີ່ວ່າກ່ອນທີ່ຊ່າງນີ້ຈະມາປຸກເຮືອນ ຫຼືວ່າຈະມານີ້ກໍເພິ່ນໄດ້ປຸກຕູບໃຫ້ທາງເຮົາເນາະ ແລ້ວກໍເຮັດບ່ອນເຮັດຢູ່ເຮັດກິນ ລວມເຖິງນີ້ແຫຼະ ເພິ່ນປະສານຄ່າ ປະສານເຮັດນ້ຳເນາະ ໄດ້ນ້ຳມາພີ້ ແລ້ວກໍຟືນໄຟຫຍັງຕ່າງໆ ເພື່ອອຳນວຍຄວາມສະດວກໃຫ້ກັບທີມງານຂອງຊ່າງຂອງພວກເຮົາ. ບ່າວຕຸກກໍຊິໄດ້ມານອນຢູ່ພີ້ນຳກັນກັບທີມງານຊ່າງເນາະ ກໍຊິທ່ຽວໄປທ່ຽວມາສາມສີ່ມື້ກໍຊິເມືອເນາະ ຈົນສຳເລັດໂຄງການພຸ້ນແຫຼະ ຢູ່ນຳເຂົາເຈົ້ານີ້ເນາະ. ເພາະວ່າຊ່າງອຸ້ມນີ້ກໍເປັນສ່ຽວ ເປັນໝູ່ເນາະ ການຮັກແພງກັນ ຄັນຊິປະເພິ່ນກໍບໍ່ໄດ້ເນາະ ເພິ່ນກໍບໍ່ມີຄູ່ຄີງ ບໍ່ມີທັນມີລູກມີເມຍ ເພິ່ນກໍໄດ້ເນາະ ນີ້ ຍັງເຫງົາ. ຍັງເຫງົາເນາະ ກໍເລີຍສ່ຽວຊິມານອນນຳເນາະ. ຕົວຈິງນີ້ກໍຫຼໍ່ໄດ໋ ຊ່າງອຸ້ມນີ້ກໍໄດ້ ເຮັດວຽກເຮັດງານກໍເກັ່ງເນາະ ຄົບຊຸດເລີຍຢູ່ໃນເພິ່ນນີ້ແຫຼະ. ເອົ້າ ຈັ່ງໃດກໍຝາກຄວາມໄວ້ເນື້ອເຊື່ອໃຈເນາະ ຄວາມໄວ້ວາງໃຈກັບຊ່າງອຸ້ມເດີ ໃຫ້ມັນສຳເລັດ ໃຫ້ມັນງາມເດ້ເນາະ. ເຮັດແລ້ວກໍແຕ່ງເມຍເລີຍແມ່ນລະວະ? ຮັບປະກັນ ຮັບປະກັນ ຮັບປະກັນ. ເອົາ ໂອເຄ ທ່ານຜູ້ຊົມເນາະ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ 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 ສະບາຍດີ. ທາງນັ້ນ ສະບາຍດີ. ເອົາ ຍັງກິນສົ້ມຢູ່. ອ້າວ ກິນເຂົ້າ. ໂອເຄ ບໍ່ເປັນຫຍັງ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ